ທຸກຄົນເນາະ ມື້ນີ້ກໍນີ້ແຫຼະທຸກຄົນ ມາຫາສາວໂສດຄືເກົ່າທຸກຄົນເນາະ ກໍເປັນສາວໂສດຜູ້ຈົບຜູ້ງາມຜູ້ໜ້າຕາດີທຸກຄົນ ມື້ນີ້ກໍໄດ້ ແຕ່ກໍສົງໄສວ່າເປັນຫຍັງຄືຍັງໂສດຢູ່ທຸກຄົນເນາະ. ເຂົ້າທັກທາຍເພິ່ນກ່ອນທຸກຄົນເນາະ. ໂດຍ ສະບາຍດີ ສະບາຍດີເດີ ສະບາຍດີເນາະ ຄືວ່າມາພົບມາພໍ້ກັນອີກທຸກຄົນ ມື້ນີ້ກໍໄດ້ ຢາກໃຫ້ແນະນຳໂຕແດ່ວ່າມີຊື່ວ່າຈັ່ງໃດ? ຊື່ສາວໜູນ້ອຍ. ປັດຈຸບັນມີອາຍຸຈັກປີແລ້ວ? 28 ອາຍຸ 28 ປີເນາະທຸກຄົນ. ຖືວ່າຜູ້ຈົບຜູ້ງາມອີກບັດນີ້ ອາຍຸ 28 ປີນີ້ ຈັ່ງໃດ ເຄີຍສ້າງຄອບຄົວມາແລ້ວບໍ່? ຍັງບໍ່ເຄີຍແມ່ນບໍ່? ເຄີຍລົມຜູ້ບ່າວ ຫຼືວ່າເຄີຍຄົບຫາຄົນທາງໃດຢູ່ບໍ່? ກໍລົມຢູ່ ເຄີຍລົມຢູ່ເນາະ ແບບວ່າ ແບບຈັກຊິວ່າແນວ ລົມບໍ່ແມ່ນກໍວ່າແມ່ນ ລົມ ກໍຢາກມີຢູ່ ຫາກແບບຍາວນານນະ ຢາກ ໂອ້ ແຕ່ວ່າຕອນນີ້ນະ ຕົວເອງລົມຜູ້ບ່າວບໍ່ເປັນບໍ່ ຫຼືວ່າແນວໃດ? ແບບວ່າບໍ່ຄ່ອຍເປັນປາກເປັນເວົ້າປານໃດ ເວົ້າບໍ່ເກັ່ງ ເວົ້າບໍ່ເກັ່ງ ເວົ້າບໍ່ ເນາະ ເວົ້າງ່າຍໆກໍເນາະ ຕອບຖາມຄັບຕອບຄຳ. ໂອ້ ໂດຍ ເວົ້າກໍແບບວ່າບໍ່ເປັນ ເວົ້າປາກເປັນເວົ້າ. ຍັງນະ ອອກມາເປີດໃຈຫາເນື້ອຄູ່ເນາະ. ໂດຍ ການຫາເນື້ອຄູ່ນີ້ຈັ່ງໃດ ເປີດໃຈນີ້ກະຢາກສະຫຼະໂສດເລີຍບໍ່? ແມ່ນ ພ້ອມແລ້ວ ອາຍຸກໍຫຼາຍແລ້ວ. ໂອ້ ພ້ອມແລ້ວເນາະ. ແຕ່ຖ້າວ່າມີຄົນເຂົ້າມາລົມມາຈີບ ຊິສຶກສາເບິ່ງໃຈກັບເພິ່ນດົນບໍ່? ຊິເບິ່ງໃຈກັນດົນປານໃດກັບຜູ້ບ່າວ ຖ້າມີຄົນເຂົ້າມາຈີບ? ກໍບໍ່ດົນ ຖ້າວ່າໂອເຄນະ ບໍ່ໃຈຮ້ອນ. ບໍ່ດົນປານໃດ ບໍ່ໄດ້ເບິ່ງໃຈກັນໄປເລັກນ້ອຍເນາະ. ບໍ່ແມ່ນວ່າຊິບັງຄັບກັນດຽວນີ້ບໍ່ມີນະ. ໂດຍ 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 ໃຫ້ລົມກັນໄປ ເຂົ້າໃຈກັນ ໃຫ້ຕ່າງຄົນຕ່າງຝ່າຍມີຄວາມພ້ອມເນາະ. ຖ້າວ່າເຈົ້າພ້ອມຂ້ອຍພ້ອມກໍຈູງມືກັນເຂົ້າຄວາມຝັນເດ້ບັດນີ້. ເຫັນແຕ່ເຂົາເຈົ້າແຕ່ງງານໝົດປີເລີຍ. ເພາະວ່າຕັດແຕ່ຊຸດເດ ກັບເຫັນອັນຊຸດແຕ່ງງານ ເປີດໃຫ້ເຊົ່ານັ້ນເດ ເຫັນອັນຢູ່ຝັ່ງໄທເພິ່ນຄວາມມາແຕ່ງງານຢູ່ພີ້ກໍຫຼາຍເລີຍຊີ້ນະ. ໂດຍ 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 ກໍເລີຍຢາກຈັດງານຕົວເອງເບິ່ງສັກຈັກງານເນາະ. ແມ່ນ ຊຸດກໍມີແລ້ວ. ໂອ້ ຕຽມຊຸດໄວ້ຮຽບຮ້ອຍແມ່ນບໍ່? ຮຽບຮ້ອຍ ເປີດຮ້ານເຊົ່າຊຸດເດ. ໂອ້ ແຕ່ງງານ ຄືເປັນຮ້ານຕັດຫຍິບເສື້ອຜ້າແມ່ນບໍ່ນີ້? ແມ່ນ. ເປັນຂອງສາວນ້ອຍເອງແມ່ນບໍ່? ແມ່ນ. ໂອ້ ເຮັດອັນນີ້ມາ ອາຊີບນີ້ມາໄດ້ຈັກປີແລ້ວ? ອັນຕັດຫຍິບ 5-6 ປີແລ້ວ ແຕ່ວ່າມາເປີດຮ້ານເຊົ່າຊຸດນະ ເຮົາກໍໄດ້ປີໜຶ່ງ. ເປັນຈັ່ງໃດ ຄົນມາເຊົ່າມາ ລູກຄ້າຫຼາຍບໍ່ດຽວນີ້? ກໍຄົນຫາກໍເລີ່ມຮູ້ຈັກ ວ່າຊິລອງເບິ່ງອີກປີໜຶ່ງ. ໂອ້ 2 ປີ ຄັນເປັນແນວໃດກໍ ຄັນວ່າບໍ່ໄປບໍ່ມາກໍຊິກັບມາຫຍິບເຄື່ອງຄືເກົ່າ. ເຄື່ອງກໍຫຍິບຢູ່ ແຕ່ມັນລາຍວັກ ກໍເລີຍ ໂດຍ ເຮັດບໍ່ໄດ້ເຕັມທີ່ ຫຍິບເຄື່ອງ. ໂດຍ ກໍເລີຍວ່າອີກປີໜຶ່ງ ເປັນການທົດລອງເນາະ. ແມ່ນ ເພື່ອຄົນຊິຮູ້ຈັກ ຄົນຍັງບໍ່ຮູ້ຈັກຫຼາຍ. ແມ່ນ. ກໍເລີຍອາໄສແບບວ່າຊ່າງແຕ່ງໜ້າ ແບບວ່າອາໄສຕົວແທນ ເຮົາໃຫ້ຄົນອື່ນແບບໂປຣໂມດໃຫ້ແບບຊີ້. ແນະນຳໃຫ້ເນາະ. ແມ່ນ. ໂດຍ ໂດຍ ອັນນີ້ຄືວຽກໜ້າທີ່ການງານຂອງເພິ່ນເນາະທຸກຄົນເນາະ. ອັນນີ້ຊິມາຖາມເລື່ອງຫົວຈິດຫົວໃຈເພິ່ນນີ້ແຫຼະ ຄືສາວນ້ອຍອາຍຸ 28 ປີເນາະ ຖ້າວ່າຢາກສ້າງຄອບຄົວ ຫຼືຢາກໄດ້ສາມີ ຊິເອົາອາຍຸຫຼາຍປານໃດ? ອັນຢາກໄດ້ຜູ້ໃຫຍ່ກວ່າ. ຜູ້ໃຫຍ່ກວ່າ. ແມ່ນ. ຢ່າງເຊັ່ນ 30 ຂຶ້ນໄປໄດ້ບໍ່? ແມ່ນ. ປະມານນີ້ເນາະ 30 ຂຶ້ນໄປ ຈະ 40 50 ນີ້ກໍໄດ້ແມ່ນບໍ່? ໂດຍ ໂດຍ ພໍ່ຮ້າງພໍ່ໝ້າຍກໍຊິຮັບໄດ້ລົມໄດ້ບໍ່? ປົກກະຕິເພິ່ນເນາະ. ໂອ້ ໂດຍ ໂດຍ ແຕ່ວ່າທາງສາວນ້ອຍນີ້ບໍ່ເຄີຍສ້າງຄອບຄົວ ເຄີຍມີແຟນບໍ່? ເຄີຍມີ. ເຄີຍມີເນາະ. ໂອ້ ຢູ່ເປັນໂສດມານີ້ດົນປານໃດແລ້ວ? ເປັນປີແລ້ວ. ເປັນປີແລ້ວ. ແມ່ນ. ແລ້ວກໍຊ່ວງເຮັດວຽກກໍບໍ່ເຫງົາປານໃດ ຊ່ວງເຮັດວຽກກໍມີແຕ່ຫຸ້ນເລື່ອງວຽກ ຊ່ວງນີ້ກໍຮູ້ສຶກວ່າແບບເຫງົາ. ໂດຍ ແຕ່ວ່າມັນງຽບຫັ້ນນະ ມັນບໍ່ມີລູກຄ້າແດ່ ແລ້ວກໍມັນກໍງຽບແດ່ ຢູ່ກັບຕົວເອງ ແລ້ວກໍ ໂດຍ ມີຄວາມຄິດ ແລ້ວມັນກໍຄິດ ແລ້ວມັນຢູ່ຜູ້ດຽວ. ມີວຽກເປັນໝູ່ ຄັນມີເນາະ ບໍ່ມີຜູ້ບ່າວ ບໍ່ມີຄົນລົມ. ແມ່ນ ແບບຄ່ຳມາແລ້ວກໍແບບງຽບຫັ້ນນະ. ໂດຍ ໂດຍ. ຈັ່ງໃດຖ້າຫາກວ່າໄດ້ສະຫຼະໂສດເນາະ ແບບກັບໃຜສັກຄົນນີ້ ຕ້ອງໃຫ້ເພິ່ນມາຢູ່ນຳເຮົາບໍ່ ຫຼືວ່າເຮົາໄປຢູ່ນຳເພິ່ນກໍໄດ້? ໄປຢູ່ນຳເພິ່ນກໍໄດ້ ຈັ່ງຊີ້ນະ. ແລ້ວວຽກຕົງນີ້ເຮົາມີເຄື່ອງຢູ່ແລ້ວເດ້ ແລ້ວກໍມີຕົວແທນ. ໂອ້. ມີສາຂາຫຼາຍຢູ່. ໂອ້ ແລ້ວເຮົາສາມາດໄປໃສກໍໄດ້. ໂອ້ ດີເນາະ ສຳລັບນີ້ເນາະ. ຢ່າງເຊັ່ນ ຢ່າງແບບໄປຢູ່ນຳສາມີ ຢ່າງເຊັ່ນຝັ່ງໄທນີ້ໄປໄດ້ບໍ່? ໄດ້ ໄດ້ຄືກັນເນາະ. ຢາກໄປແຕ່ດົນ. ຢາກໄປແຕ່ດົນ. ອໍ. ປວດຢູ່ແລ້ວ ຢາກໄປຫະ ຢາກເຫັນນັ້ນເຫັນນີ້ຫັ້ນນະ ຢາກໄປບ່ອນນັ້ນບ່ອນນີ້. ບໍ່ເຄີຍອອກເດ້. ບໍ່ເຄີຍໄປທາງໃດເລີຍວ່າຊັ້ນ? ແມ່ນໆ ກໍເລີຍຢາກອອກໄປຂ້າງນອກແດ່ ຢາກອອກໄປສູ່ໂລກພາຍນອກ ຢາກເຫັນຫຼາຍສິ່ງຫຼາຍຢ່າງ. ຢູ່ແຕ່ເຮືອນ. ທີ່ຜ່ານມານີ້ຈັ່ງໃດ ບໍ່ມີໂອກາດໄດ້ໄປບໍ່ ຫຼືວ່າແນວໃດ? ບໍ່ມີໂອກາດໄດ້ໄປ ກໍຢູ່ເຮືອນແດ່. ຊ່ວງນີ້ກໍແບບອີ່ຫຍັງກໍບໍ່ຄືເກົ່າເດ້ ແບບແມ່ກໍເສຍແລ້ວ ກໍຊິເຫຼືອແຕ່ພໍ່ໄປເສຍ. ໂດຍ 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 ໂດຍ. ອີ່ຫຍັງກໍບໍ່ຄືເກົ່າ ອີ່ຫຍັງກໍປ່ຽນໄປໝົດຫັ້ນນະ. ເຮົາກໍຕ້ອງຄິດແນວໃໝ່ ປ່ຽນແນວຄິດໃໝ່ຈັ່ງຊີ້. ໂດຍ. ເຮົາຊິຢູ່ແຕ່ບ່ອນເກົ່າກໍບໍ່ໄດ້. ກໍຢາກອອກໄປຫາປະສົບການແດ່ ອອກໄປໂລກພາຍນອກແດ່ຈັ່ງຊີ້ ຈຶ່ງຮູ້ຫຼາຍຢ່າງ. ໂດຍ ໂດຍ. ໂອ້ ນີ້ທຸກຄົນເນາະ ກໍຄືນີ້ແຫຼະ ເລື່ອງລາວຂອງສາວໂສດເຮົາໃນມື້ນີ້ທຸກຄົນເນາະ. ໃນໃຈນີ້ຢາກໄປຝັ່ງໄທເນາະທຸກຄົນເນາະ ຢາກໄປທ່ຽວບໍ່ ຫຼືວ່າໄປສ້າງຄອບຄົວເພິ່ນກໍໄດ້ເນາະ. ແມ່ນ ຢາກໄປເຫັນນັ້ນເຫັນນີ້ຫັ້ນນະ ວ່າເປັນແນວໃດ ຢາກຮູ້ຈັກ ໂດຍ ຄົນຫຼາຍຂຶ້ນຈັ່ງຊີ້. ຖ້າວ່າເລື່ອງການໄປໄທເນາະ ຖ້າເກີດວ່າມີຊະໜຸ່ມໂສດເນາະ ເຫັນຄລິບນີ້ແລ້ວເຫັນສາວນ້ອຍເພິ່ນຢາກມາໄທແຫຼະ ເພິ່ນຢາກອາສາພາໄປທ່ຽວນີ້ ສາວນ້ອຍຊິວ່າແນວໃດ? ໄປ. ໄປແມ່ນບໍ່? ໄປ ກໍໄປນຳດຽວກັນ ຮູ້ຈັກຫຍັງເດ້. ໄປຄົນດຽວກໍບໍ່ໄດ້ອີກ. ຕ້ອງມີຜູ້ໄປນຳເນາະ. ໂດຍ. ຢ່າງເຊັ່ນ ຢ່າງແລກກໍໃຫ້ຄົນໃນເຮືອນຊະໄປນຳເນາະ ເພື່ອຄວາມສະບາຍໃຈຂອງເຮົາ ການທີ່ວ່າເຮົາກໍບໍ່ເຄີຍເຫັນ ບໍ່ເຄີຍຮູ້ຈັກກັນມາເນາະ ວ່າຊັ້ນເນາະ. ເຮົາຮູ້ຈັກກັນໃນຊ່ວງນີ້ແຫຼະ ຖ່າຍຄລິບຖ່າຍຫຍັງ. ແລ້ວປັດຈຸບັນນີ້ຢູ່ເຮືອນຢູ່ຊານຢູ່ຈັກຄົນຊັ້ນ? ຢູ່ກັບພໍ່ ເອື້ອຍກໍມີຄອບຄົວ ມີລູກມີຫຍັງ ແບບເພິ່ນກໍຄອບຄົວເພິ່ນຫັ້ນນະ. ໂອ້. ເພິ່ນກໍຄອບຄົວໜຶ່ງແລ້ວເນາະ ເພິ່ນກໍຢູ່ກັບລູກກັບຫຍັງເພິ່ນໄປ. ໂດຍ. ເຮົາກໍຢູ່ກັບພໍ່. ປັດຈຸບັນນີ້ຢູ່ກັບພໍ່ເນາະ ຄົນເນາະ. ແລະເລື່ອງອັນນີ້ ສະເປັກຂອງສາວໜູນ້ອຍເນາະ ແບບເຫັນແລ້ວ ຜູ້ຊາຍເຫັນແລ້ວມັກຫັ້ນນະ ມີບໍ່ ເປັນແບບໃດ ຕ້ອງເປັນຄົນແບບໃດ? ຂໍແຕ່ວ່າເປັນຜູ້ໃຫຍ່ແດ່ຈັ່ງຊີ້ ແລ້ວເວົ້າລົມກັນໂອເຄຈັ່ງຊີ້. ສຳຄັນຄືນີ້ເປັນຜູ້ໃຫຍ່ ແບບເວົ້າຄຳໃດກະໃຫ້ໄດ້ຄຳນັ້ນເນາະ ແບບໃຫ້ມີສັດຈະຕໍ່ກັນເນາະ. ກໍຖືວ່າມີຫຼາຍເນາະ ຄົນຂໍແຕ່ວ່າເປັນຜູ້ໃຫຍ່ ເປັນຜູ້ນຳເນາະ ຫຼືວ່າສາມາດເປັນຫົວໜ້າຄອບຄົວຫັ້ນແຫຼະເນາະ. ແບບເມື່ອຍນະ ເພິ່ງພາແຕ່ຕົວເອງມາຕະຫຼອດ ຢາກໄດ້ຄົນດູແລຄືກັນ. ໂດຍ ໂດຍ. ຖ້າເກີດມີຜູ້ແບບພ້ອມທີ່ຈະດູແລແຫຼະ ສາວນ້ອຍຊິປະບໍ່ງານໂຕນີ້? ອັນນີ້ແບບວ່າເຮົາສ້າງໄວ້ແລ້ວແລ້ວນະ ໂອເຄແລ້ວແບບຊີ້ ເຮົາສາມາດໄປໃສກໍໄດ້ ເພາະວ່າເຄື່ອງມັນມີແລ້ວ ມີແຕ່ຮອດຍາມແລ້ວກໍອອກງານແບບຊີ້ນະ. ໂອ້ ເຮົາບໍ່ຈຳເປັນຕ້ອງຢູ່ຮ້ານກໍໄດ້. ມີແຕ່ເລືອກສີນັ້ນສີນີ້ແບບຊີ້. ເຮົາສ້າງມາໄດ້ເຄິ່ງໜຶ່ງແລ້ວ. ໄດ້ເຄິ່ງໜຶ່ງແລ້ວຕອນນີ້ເນາະ. ແມ່ນ ດຽວອີກປີໜຶ່ງ ຕັ້ງຄວາມຫວັງໄວ້. ໂອ້ ຄັນວ່າ ຖ້າໃນກໍລະນີແບບວ່າຢູ່ຝັ່ງໄທສົນໃຈນີ້ນະ ກະຈັ່ງໃດໄດ້ບໍ່ ກັບເຄື່ອງ ກ່ຽວກັບເຄື່ອງນີ້ນະ? ໄດ້ ເພາະວ່າທຸກມື້ນີ້ຫາຝາກລົງທຸກແຂວງເລີຍເດ້ ຊຸດແຕ່ງງານ ແລ້ວກະຖ້າວ່າຊ່າງຕັດໃໝ່ກະຝາກໄປໄດ້ ຊ່າງຕັດເບີນັ້ນເບີນີ້. ຄືວ່າແຫຼະ ຢູ່ຝັ່ງໄທດຽວນີ້ເພິ່ນມາແຕ່ງງານກັນຫຼາຍ. ຄົນລາວໄປທຳງານຢູ່ໄທ ແລ້ວກະຄວາມມາແຕ່ງງານ ແລ້ວກະກັບໄປທຳງານຄືເກົ່າແບບຊີ້ນະ. ໂດຍ. ສ່ວນຫຼາຍເຂົາວ່າປ່ຽນໃໝ່ໝົດ ແບບອີ່ຫຍັງກໍບໍ່ຄືເກົ່າ. ແຕ່ກີ້ຫາຕັດ ດຽວນີ້ຫາເຂົາປ່ຽນມາເຊົ່າເອົາ ສະດວກສະບາຍ. ໂດຍ. ເຊົ່າຊຸດໜຶ່ງຫຼາຍປານໃດເຊົ່າ? ກໍບໍ່ແພງ ເລີ່ມຕົ້ນອັນ 100,000. ໂອ້. 500,000 ຈັ່ງຊີ້ນະ ມາຍິກມາຍ່ອຍຂຶ້ນໄປ. ເລີ່ມຕົ້ນ ຕາມ ແຕ່ວ່າເລີ່ມຕົ້ນ ແຕ່ວ່າຜູ້ທີ່ແບບເຊົ່າຊຸດນີ້ເສີມຫຍັງແດ່ຈັ່ງຊີ້ແມ່ນບໍ່? ແມ່ນ. ເສີມຫຍັງແດ່ເນາະ? ມັນມີລາຄາແບບທຳມະດາ ແລ້ວກະແບບງາມ ແບບໂອເຄ ແບບຊີ້ ອີງຕາມມັກ. ໂດຍ. ໂດຍ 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 ຕາມລູກຄ້າມັກ ເພິ່ນຊິເລືອກເອົາເອງ ຜູ້ໃດມີງົບໜ້ອຍ ເອົາຕາມງົບວ່າງ່າຍໆເນາະ. ແມ່ນໆ ຕາມຄວາມເໝາະສົມເລີຍ ອັນ ແລ້ວກະມັນເປັນຂອງເຮົາເອງເດ້ ແບບເບິ່ງຄົນເຮົາພໍຫຼຸດໄດ້ກໍຫຼຸດແບບຊີ້ນະ ຊ່ວຍກັນ ເຮົາບໍ່ຈຳເປັນຕ້ອງວ່າເອົາລາຄາເຕັມແບບຊີ້ນະ ເປັນຊຸດເຮົາເອງ ເຄື່ອງເຮົາເອງ. ໂດຍ ຊິຖາມເລື່ອງກ່ຽວກັບໜຸ່ມໆເນາະ ໃນກໍລະນີທີ່ວ່າເພິ່ນອາດຈະກິນເຫຼົ້າເມົາສູບຢານີ້ຊັ້ນນະ ຊິຄຸຍໄດ້ຢູ່ບໍ່ໃນມ່ວນນີ້? ໄດ້ ໄດ້ເນາະ ກິນດື່ມໄດ້ເນາະ. ແຕ່ສາວນ້ອຍໃນຄວາມສ່ວນໂຕນີ້ກິນຢູ່ບໍ່ ເຫຼົ້າເບຍນີ້? ບໍ່ ກິນແຕ່ກາເຟ ກິນແຕ່ກາເຟຢ່າງດຽວ. ກາເຟນົມ ແບບກາເຟເຢັນ. ແຕ່ວ່າພວກແອລກໍຮໍນີ້ບໍ່ຕ້ອງເລີຍແມ່ນບໍ່? ແມ່ນ ບໍ່ ບໍ່ ບໍ່ໄດ້ສຳຜັດເລີຍນະ ບໍ່ໄດ້ສຳຜັດເລີຍ ບໍ່ຮູ້ລົດຊາດເລີຍບໍ່ນີ້? ແຕ່ຖ້າວ່າຜູ້ຊາຍເພິ່ນກິນນີ້ກໍໄດ້ຢູ່ເນາະ. ໄດ້ ແຕ່ບໍ່ໄດ້ຫ້າມເນາະ ແມ່ນວ່າບໍ່ກິນຄືກັນ ແລ້ວກໍບໍ່ຕ້ອງກິນນະ. ຖາມແບບນີ້ໄດ້ຊະ ແບບ ໂອ້ ສາວນ້ອຍໆ ຄືຜູ້ຈົບຜູ້ງາມເນາະ ກໍຢາກມາຫາມາຢ້ຽມມາຢາມຢູ່ໃນບ້ານ ຢາກມາເບິ່ງຄວາມເປັນຈິງນີ້ ກໍຊິໃຫ້ມັນມາບໍ່? ມາໄດ້ ມາໄດ້ ຍິນດີຕ້ອນຮັບບໍ່? ມາໄດ້ ຍິນດີຕ້ອນຮັບ. ໃນການທີ່ແບບວ່າເພິ່ນຊິມາຫາເຮົາໄດ້ນີ້ ຕ້ອງຄຸຍກັບເພິ່ນກ່ອນບໍ່ ຫຼືວ່າແບບຢາກມາຫາກ່ອນຄຸຍໄດ້ບໍ່? ຕິດຕາມເບິ່ງຕົວຈິງກ່ອນ ຖາມເບິ່ງກ່ອນ ເພິ່ນຢາກມາຢ້ຽມມາຢາມກໍໂອເຄ ແບບຊີ້ບໍ່ເປັນຫຍັງ ຢາກເປັນອ້າຍເປັນນ້ອງກັນຫັ້ນນະ ແບບວ່າບໍ່ແມ່ນເປັນຊູ້ເປັນແຟນ ເພິ່ນຢາກມາຢ້ຽມກັນ ມາເບິ່ງກັນໄດ້. ໂດຍ ເພິ່ນຢາກມາຮູ້ຈັກ ຢາກຮູ້ຈັກ ຫຼືວ່າຢາກເຫັນການຢູ່ຄວາມເປັນຈິງເຮົາເນາະ. ແມ່ນ ຢາກລຶ້ງເຄີຍໄວ້ ມື້ໜ້າມື້ໃນເພິ່ນຢາກມາຫຼິ້ນກໍມາແບບຊີ້ ເນາະ. ຮ້ານກໍຢູ່ແຄມທາງຢູ່ເນາະ ໄປກາຍມາແວ່ໄດ້ເນາະ. ໂດຍ ເປັນຈັ່ງໃດປີນີ້ ເຮັດໄຮ່ເຮັດນາບໍ່ປີນີ້? ເຮັດຄືເກົ່າ ຄືເກົ່າ ຄືເກົ່າ ແຕ່ວ່າບໍ່ຄ່ອຍ ແຕ່ເກົ່າຫາດຳເອົາ ປີນີ້ຫວ່ານ ຫວ່ານແດ່ ດຳແດ່. ບ່ອນເຮືອນນີ້ດຳເອົາ ບ່ອນໄກແລ້ວຫວ່ານເອົາ. ບ່ອນເຮືອນນີ້ມັນໃກ້ ມັນສະດວກເນາະ. ແມ່ນ ກໍໄດ້ບ່ອນໃກ້ໆກໍຫວ່ານເອົາ ມັນກໍແລ້ວໄວເນາະ. ເຮັດນາຄືເກົ່າ. ໂດຍ ກໍຖືວ່າມື້ນີ້ກໍມາເປີດໃຈນີ້ ກໍຢາກສ້າງຄອບຄົວເນາະ ດ້ວຍຄວາມທີ່ວ່າອາຍຸນີ້ກໍຫຼາຍແລ້ວ. ອີງຕາມເນາະ ການທີ່ຈະສະຫຼະໂສດວ່າຊິຕົກລົງກັນ ເບິ່ງກັນ ແບບວ່າລົມກັນນີ້ຈັກເດືອນຈັກວັນເນາະ. ຖ້າວ່າເຂົ້າໃຈກັນໄວກໍໄດ້ສ້າງໄປນຳກັນເນາະ ໄດ້ສ້າງກັນໄວ ວ່າງ່າຍກະ. ພໍ່ຮ້າງພໍ່ໝ້າຍກໍຮັບໄດ້ເບິດບໍ່? ຮັບໄດ້. ບໍ່ລັງກຽດເພິ່ນບໍ່? ບໍ່ ຂຶ້ນຢູ່ທີ່ວ່າເຮົາລົມກັນໂອເຄຈັ່ງຊີ້ນະ. ໂດຍ ຄືໜ້າຕາເພິ່ນເຈົ້າກໍບໍ່ໄດ້ຈຳກັດບໍ່? ບໍ່. ກ່ຽວກັບໜຸ່ມໆນີ້ບໍ່ຄ່ອຍມີຂໍ້ຕິເນາະ. ແມ່ນ ຂໍແຕ່ວ່າແບບດຸໝັ່ນອີ່ຫຍັງຫຼາຍໆຢ່າງ ເບິ່ງຫຼາຍໆຢ່າງ. ດຸໝັ່ນຂະຫຍັນເນາະ. ແມ່ນ ຈັກຫາຈັກສ້າງ ວ່າງ່າຍກະເນາະ. ແມ່ນ ເປັນຄົນເຮັດວຽກກໍເລີຍວ່າຢາກໄດ້ອັນຜູ້ທີ່ວ່າແບບເຮົາລົມກັນເຂົ້າໃຈ. ໂດຍ ເຮົາຊິພາກັນເຮັດຫຍັງເຮັດຫຍັງ ຕໍ່ໄປເຮົາຊິວ່າຫາຄົນມາແບບຊ່ວຍຄິດຊ່ວຍສ້າງຫັ້ນແຫຼະ ວ່າເຮົາຊິເຮັດແນວໃດຕໍ່ ອາຍຸກໍຫຼາຍເດ້ ວາງແຜນ ຢາກຫາແນວໝັ້ນຄົງ ຢາກເຮັດແນວໝັ້ນຄົງວ່າຊັ້ນ. ໂດຍ ກໍຄືສາວໜູນ້ອຍນີ້ກໍ ປີທີ່ແລ້ວເນາະ ກໍເຄີຍອອກຄລິບຢູ່ເນາະ ໃນຊ່ວງນັ້ນກໍມີບໍ່ຄົນທີ່ເຂົ້າມາຈີບ? ໂອ້ ສ່ວນຫຼາຍເຮົາອອກຄລິບແຕ່ເທື່ອເຮົາບໍ່ຄ່ອຍມີອັນໃດ. ແມ່ນ ບໍ່ຄ່ອຍແບບອັນ ບໍ່ຄ່ອຍມີຄົນມັກໃສ່ ກໍເລີຍບໍ່ຄ່ອຍໄດ້ອັນ ແບບວ່າມີຄູ່ນຳເຂົາຈັກເທື່ອ ຍ້ອນແບບນີ້ ຍ້ອນວ່າບໍ່ມີຄົນເຂົ້າມາຫາເດ້ ວ່າສ່ວນ ຖ້າເປີດໃຈໄປນີ້ ຖ້າວ່າເນາະ ຖ້າມີຄົນເຂົ້າມາລົມມາຈີບ ຊິມີເວລາລົມກັບເພິ່ນຢູ່ບໍ່? ມີ ເພາະວ່າຊ່ວງນີ້ຄືມີເວລາ ເວລາຫຼາຍຊ່ວງນີ້ເນາະ. ແມ່ນໆ ມັນວ່າງ່າຍ ມັນໝົດຊ່ວງງານດອງເດ້ ຊ່ວງເຂົ້າພັນສາ. ໂດຍ ແຕ່ຖ້າວ່າຊ່ວງມີງານດອງນີ້ ຄືຊິຫາເວລາວ່າງຍາກເນາະ. ແມ່ນ ທຸກຄົນເນາະ ຄືວ່າແຫຼະທຸກຄົນເນາະ ການເປີດໃຈກໍບໍ່ແມ່ນວ່າ ເອົາແມ່ນຄຳວ່າສາວສາລາໂສດ ບາງຄົນນີ້ມີແຕ່ວ່າຢາກ ແຕ່ມັກແລະຢາກມາຂໍໂລດສ່ວນຫຼາຍເນາະ. ຄວາມສາລາໂສດກໍແມ່ນຢູ່ ຄືຄວາມທີ່ແບບວ່າ ຄວາມຈະມີຄູ່ເນາະ ການຈະມີຄູ່ກໍຕ້ອງໄດ້ໂອ້ໄດ້ລົມກັນ ແລ້ວກໍສຶກສາເບິ່ງກັນເນາະ ເພາະວ່າເລື່ອງແຕ່ລະເລື່ອງນີ້ມັນຊິບໍ່ຕົງກັນເບິດທຸກຢ່າງເນາະ. ບາງທີຝ່າຍຊາຍກໍເປັນແນວນັ້ນ ຝ່າຍຍິງກໍມັກແນວນີ້ນະ ສຶກສາເບິ່ງໃຈກັນໄປແຫຼະ. ອັນນີ້ຢາກຝາກເຖິງໜຸ່ມໆເພິ່ນຫັ້ນແຫຼະ ເພາະໜຸ່ມໆສ່ວນຫຼາຍເພິ່ນໃຈຮ້ອນ ຄືເປັນສາວທີ່ເປີດໃຈ ແລະ ເປັນສາວທີ່ໜ້າຕາດີ ໜຶ່ງມາກໍຢ້ານແບບວ່າຫຼາຍຄົນເຂົ້າມາຫານະ ມັນເປັນການແບບວ່າ ຄັນວ່າຊັກຊ້າ ຢ້ານບໍ່ທັນໜຸ່ມທາງນັ້ນ ຢ້ານບໍ່ທັນໜຸ່ມທາງນີ້ຫັ້ນນະ ມັນຈະເປັນແບບນີ້. ເພິ່ນເລີຍຢາກໃຊ້ທາງລັດໃນການທີ່ວ່າຈະມາໝັ້ນມາໝາຍໄວ້ເລີຍສ່ວນຫຼາຍ. ອັນນີ້ກໍຄືແບບວ່າວິທີຂອງໜຸ່ມໂສດ ແຕ່ວ່າວິທີຂອງສາວໂສດນີ້ຄືຢາກເບິ່ງໃຈກັນເນາະ ສຶກສາເບິ່ງກັນ ຢ່າງໜ້ອຍກໍເດືອນ 2 ເດືອນ 3 ເດືອນກໍວ່າກັນໄປເນາະ. ຖ້າວ່າຕ່າງຝ່າຍຕ່າງໂອເຄກັນກໍ ຄວາມສາລາໂສດກໍຈັ່ງວ່າກັນໃນຈຸດນັ້ນ. ຄືປັດຈຸບັນນີ້ກໍມີອາຊີບດຽວນີ້ບໍ່ທີ່ສາມາດເຮັດນີ້? ເຄື່ອງກໍວຽກໃນເຮືອນ ວຽກໃນເຮືອນຊິຫຼາຍແດ່ຊ່ວງນີ້. ເປັນໄດ້ລ້ຽງເປັດລ້ຽງໄກ່ບໍ່? ແມ່ນ. ສັດລ້ຽງມີຈຳພວກໃດ ສັດລ້ຽງ? ມີແບບສາມໂຕ ສິ່ງທີ່ແມ່ລ້ຽງມາແຫຼະ ເຮົາກໍດູແລ ກັບຢ້ານພໍ່ເຫງົາໄປເສຍລະ ເຮົາກໍຫານັ້ນຫານີ້ ວ່າໃຫ້ເພິ່ນຢູ່ນຳເພິ່ນນະເດ້. ຕອນຢູ່ກາງເວັນເພິ່ນຊິຢູ່ລຸ່ມພຸ້ນ ຢູ່ນາ ເຮົາກໍຫາປູກນັ້ນປູກນີ້ໃຫ້ມັນເປັນຕາຢູ່. ອັນນີ້ພີ່ກໍປົວແປງເຮົາ ແລ້ວກໍຫາສັດລ້ຽງມາລ້ຽງ ຢ້ານພໍ່ເຫງົາກໍສ່ວນໜຶ່ງ ເຮົາກໍຕ້ອງເບິ່ງພໍ່ນຳຫັ້ນນະ. ໂດຍ ແບບເພິ່ນແນມໄປທາງໃດກໍແບບມີນັ້ນມີນີ້ໃຫ້ເພິ່ນແຍງ. ເພິ່ນເບິ່ງ ຄັນວ່າມີເປັດກໍມີວ່າພໍໄດ້ເພິ່ນເກືອເປັດເກືອໄກ່ໄປເບິ່ງເປັດເບິ່ງໄກ່ໃຫ້ມັນນັ້ນເນາະ. ແມ່ນ. ພະຍາດທາງພໍ່ເພິ່ນອາຍຸຫຼາຍປານໃດ? ຫຼາຍເຕີບ. ຫຼາຍເຕີບ. ແມ່ນ. ຈຳບໍ່ໄດ້ ບໍ່ຈັກກັນເລີຍແມ່ນບໍ່? ແມ່ນ. ຮອດບໍ່ 60? ແຕ່ວ່າເຮົາ ບາງເທື່ອເຮົາກໍສັງເກດເບິ່ງ ເພາະວ່າພໍ່ເຮົາກໍແບບເພິ່ນກໍແບບປ່ຽນໄປຫຼາຍແລ້ວ ແບບຊີ້ນະ ເຮົາກໍມານັ່ງຄິດເບິ່ງ ແຕ່ເກົ່າເຮົາກໍເຮັດແຕ່ວຽກເນາະ ແຕ່ວ່ານີ້ພໍ່ເພິ່ນກໍບໍ່ຄ່ອຍຄືເກົ່າປານໃດ ແບບຊີ້ນະ. ຕາມໄວແມ່ນບໍ່? ແມ່ນໆ ຍ່າງກໍຊ້າລົງ ອີ່ຫຍັງກໍເພິ່ນກໍປ່ຽນໄປໝົດ ແບບຊີ້ນະ. ຕາມໄວຄົນອາຍຸຫຼາຍເນາະ. ແມ່ນ. ແຕ່ວ່າເພິ່ນບໍ່ໄດ້ມີໂລກຫຍັງປະຈຳໂຕບໍ່? ເພິ່ນກິນຢາປະຈຳ. ຮະ? ເພິ່ນຊິປວດແຂ້ງປວດຂາ ເພິ່ນນີ້ເພິ່ນຊິມີແບບວ່າເພິ່ນຊິໄປຫາໝໍຕະຫຼອດເດ້. ໂອ້. ແລ້ວເພິ່ນກິນຢາປະຈຳ ແລ້ວເພິ່ນມັກເປັນນັ້ນເປັນນີ້ແດ່ ແບບຊີ້ນະ. ປວດເຂົ່າປວດຕາມຕົນຕາມໂຕເນາະ. ບັດແມ່ເພິ່ນວ່າແຂງແຮງເດ້ ແມ່ເພິ່ນແຂງແຮງ ບໍ່ເຈັບບໍ່ເປັນຫຍັງ ແຕ່ວ່າ ຕອນພະຍາດນຳຕໍ່ເພິ່ນເສຍ ເພິ່ນບໍ່ໄດ້ເປັນຫຍັງບໍ່? ບໍ່. ວູບບາດດຽວເລີຍບໍ່? ເພິ່ນນອນ. ໂອ້. ເພິ່ນນອນກາງຄືນເດ້. ໂອ້ ກະຫຼາຍຄົນວ່າເປັນເນາະ ຄືແບບນອນກາງຄືນແລ້ວເພິ່ນໄປເລີຍບໍ່? ແມ່ນໆ ແຕ່ວ່າມັນກະດົນແລ້ວ ເຮົາກະຍັງຕັ້ງສະຕິໄດ້ແລ້ວຕອນນີ້ນະ ເຮົາຈຶ່ງສາມາດເວົ້າແບບນີ້ໄດ້ ຈຶ່ງສາມາດເວົ້າເຖິງເພິ່ນໄດ້ນະ. ໂດຍ ມັນກະດົນເຕີບແລ້ວເນາະ ຄັນບໍ່ຊ່ວງແລກໆກະ ເວົ້າບໍ່ອອກເນາະ. ແມ່ນໆ. ຕ້ອງເຂົ້າໃຈ ຊ່ວງນີ້ເຮົາກະເຂັ້ມແຂງອີ່ຫຍັງຂຶ້ນ ແບບເຮົາຕ້ອງແບບເຮົາຜ່ານອີ່ຫຍັງມາຫຼາຍແລ້ວ ແມ່ນ ເຮົາຕ້ອງເຂັ້ມແຂງອີ່ຫຍັງຫຼາຍໆຢ່າງ. ໂອເຄ ຈັ່ງໃດກໍສູ້ໆຕໍ່ເນາະ. ແມ່ນ ທາງລູກກໍຕ້ອງດູແລພໍ່ຕໍ່ບັດນີ້. ແມ່ນ ໂຟກັສທີ່ພໍ່ຢ່າງດຽວ. ໂດຍ ຈັ່ງໃດກໍແລ້ວແຕ່ເນາະ ຝາກໜຸ່ມໆຫຼາຍໆຄົນເຂົ້າມາໂອ້ລົມມາສຶກສາດູໃຈກັນເນາະ. ຖືກອົກຖືກໃຈກະວ່າກັນໄປຫັ້ນແຫຼະເນາະ. ຢາກສ້າງຄອບຄົວ ຢາກມາຢູ່ພີ້ ຫຼືວ່າຢາກພາໄປຢູ່ພຸ້ນ ກະຄຸຍກັນຕົກລົງກັນເນາະ. ເຮົາກະເປັນສະພານໃຫ້ໄດ້ສ່ຳນີ້ແຫຼະ ຄືສະພານນີ້ ສະພານນີ້ໃຫ້ບ່າວສາວນີ້ໄດ້ໂອ້ໄດ້ລົມກັນ ແລ້ວກະໄດ້ສຶກສາໄດ້ຄຸຍກັນເນາະ. ສ່ວນເລື່ອງຂອງຫົວໃຈກະຂຶ້ນຢູ່ກັບສາວໜູນ້ອຍກັບໜຸ່ມໂສດຈະຕົກລົງກັນແນວໃດເນາະ. ຄຸຍກັນເອງໂຕນີ້. ມື້ນີ້ກະຖືວ່າຊິບໍ່ມີຫຍັງຫຼາຍ ຫຼືວ່າມີຫຍັງເພີ່ມເຕີມຢາກຖາມເພິ່ນອີກບໍ່? ຄືຊິບໍ່ມີເນາະ. ຄັນບໍ່ມີ ທາງເຮົາກະຊິໄດ້ຂໍຈົບຄລິບໄວ້ກັນ ຍຸຕິໄວ້ສ່ຳນີ້ກ່ອນ ມື້ໜ້າມື້ໃດຈັ່ງຄ່ອຍວ່າກັນໃໝ່ເນາະ. ໂດຍ ມື້ນີ້ເອົາສ່ຳນີ້ກ່ອນ. ໂອເຄ ສາວນ້ອຍ ເອົາ ສະບາຍດີ. ສະບາຍດີ. ໂດຍ ສະບາຍດີ. ຄືກັນບໍ່? ກົດໄປຍັງ.